ຍາກາດດີໆ ຍາມເຊົ້າ ວິວງາມ ວິຖີຊີວິດຄັກແຖວນີ້. ເຮັດ ອຶບ. ເອົາ ກິນເຂົ້າອ້າຍ. ກິນເຂົ້າລະ? ເອີ. ອໍ ກິນແຕ່ເຊົ້າເນາະ. ເອີ ກິນແຕ່ເຊົ້າ ໄປດຳນາ. ດຳນາແລ້ວ? ເອີ ດຳແລ້ວ. ເອີ ອາຫານຫຍັງກິນ? ແກງປາ. ແກງປາ. ເອີ ອຸ້ມລະກ້າວແລ້ວ. ເອີ ເອົາກ້າວ ສີເອົາເນາະ. ເອີ. ເອົາ ບໍ່ໄດ້ຕຳແລ້ວດຽວນີ້. ເອີ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຊຸມເຮົາເດີນທາງອີກຄືເກົ່າມື້ນີ້. ມື້ນີ້ຊຸມເຮົາຊິເດີນທາງພຸ້ນແຫຼະ ມຸ່ງໜ້າເຂົ້າສູ່ບ້ານທ່າຜິງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ເປັນເສັ້ນທາງທີ່ຊົນນະບົດ ເສັ້ນທາງແຫ່ງຂຸນເຂົາ. ເອີ ບັນຍາກາດຍາມເຊົ້າເວລາ 6 ໂມງໃນຕອນນີ້ 6 ໂມງເຊົ້າ. ວິວສອງຂ້າງທາງ ໂອ້ໂຫ ທຳມະຊາດງາມຫຼາຍ. ສວນມັນຕົ້ນກວ້າງໆ ໃນແຖວນີ້. ຝົນເລີ່ມຕົກແລ້ວ ມີຂີ້ຝຸ່ນແລ້ວ ທາງສາຍນີ້ເລີ່ມມີນ້ຳອັ່ງອ່ອງລ່ອງແອ່ງແລ່ງຕາມຖະໜົນຫົນທາງນະ. ເຮົາມາແຖວນີ້ອາກາດສົດຊື່ນ ອາກາດບໍລິສຸດແຖວນີ້. ໂອ້ໂຫ ເບິ່ງເອົາ ພູຜາປ່າດົງ ແມ່ນ້ຳລຳທານ ຄັກແຖວນີ້. ອຸ້ຍ ເປັນເຂດທີ່ມີທຳມະຊາດງົດງາມ. ບ້ານທ່າຜິງນີ້ເປັນບ້ານໜຶ່ງທີ່ວ່າຢູ່ໃນ ຫ່າງຈາກບ້ານກະດໍ ຫຼື ບ້ານພະບັງໄປກະ 4 ກິໂລແມັດ ຫຼືວ່າ 4 ຫຼັກ. ເສັ້ນທາງໃນຊ່ວງໜ້າຝົນນີ້ກະໄປໆມາໆກະຄ່ອນຂ້າງຍາກນະ ເພາະວ່າມີແມ່ນ້ຳຫ້ວຍສອງສາຍໄຫຼຜ່ານ. ທົ່ງໄຮ່ທົ່ງນາແຖວນີ້ກະມີກວ້າງມີຂວາງເລີຍ ແຕ່ວ່າກະນ້ຳນີ້ກະມີທັນໄດ້ມີ. ກໍເລີຍບໍ່ທັນໄດ້ລັກປັກດຳເຂົ້ານາປີ. ເມື່ອໃນເມື່ອກ່ອນນະ ເຂົາເຈົ້າປູກຢາງໂບງຫຼາຍໆເດ້ ຕົ້ນ ໂອ້ ປູກຕົ້ນໂພ ໂອ້ ອຸດົມສົມບູນເດ້ແຖວນີ້ ສັດສາວາສິ່ງຫຍັງຫຼາຍ. ຂັບລົດທ່ຽວຊົນນະບົດ ກິນລົມຊົມວິວ ມັນກະຄັກໄປອີກແນວໜຶ່ງ. ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນວິຖີຊີວິດຂອງພີ່ນ້ອງຊົນເຜົ່າບຣູເຮົາ. ເສັ້ນທາງເລີ່ມເປັນຂຸມແລ້ວ. ອຶບ ໂອ້ໂຫ ເອີ ເລີ່ມມີນ້ຳອັ່ງແລ້ວນະ. ນີ້ຄືເສັ້ນທາງໃນຊົນນະບົດທຸກຄົນ. ຮອດຍາມເດືອນ 9 ເດືອນ 10 ມານີ້ຝົນຕົກຫຼາຍ ແລະ ນ້ຳນີ້ກໍຈະຫຼາຍກວ່ານີ້ຕາມຖະໜົນຫົນທາງເດ້. ໃນເມື່ອກ່ອນຈະເປັນສວນແຂມຂອງຊາວບ້ານແລ້ວແຖວນີ້ ແຕ່ຕອນນີ້ເຂົາເຈົ້າກໍປັບປຸງມາ ຫັນມາປູກມັນຕົ້ນໃສ່. ດິນດີນະແຖວນີ້ ປູກໄປເລີຍເຊີກໍງາມ ປູກເຂົ້າກໍງາມ ປູກມັນຕົ້ນກໍງາມ ໝາກພິກໝາກເຂືອງາມເບິດແຖວນີ້. ເອົາ ອັນນີ້ຄືພາບທຳມະຊາດໃນລະຫວ່າງທາງ. ໄປນີ້ກໍຈະມີແມ່ນ້ຳຫ້ວຍໜຶ່ງອີກ ຫ້ວຍນີ້ເຂົາເອີ້ນວ່າຫ້ວຍສະຣີ ຈະໄຫຼຜ່ານບ້ານກະດໍໄປ ໄຫຼຜ່ານບ້ານກະທິງ ບ້ານກະດໍ ນະ ໄປຕົກເຊີແມ່ນ້ຳເຊບັງເຫງຢູ່ພຸ້ນແຫຼະ ບ້ານກະດໍພຸ້ນແຫຼະ. ເດ້ ນ້ຳຍັງມີຫຼາຍ ນ້ຳຍັງແຫ້ງ. ໄປກ່ອນ. ຮອດຍາມນີ້ນ້ຳຍັງແຫ້ງ. ປົກກະຕິແຕ່ລະປີນີ້ຊ່ຳນີ້ ໂອ້ໂຫ ນ້ຳຫຼາຍແລ້ວ. ນ້ຳກ້ອງລ່ອງແກ້ງແລ່ງຍາມນີ້. ຈັດຈ້ອຍບໍ່? ຍັງບໍ່ແລ້ວເນາະ. ເອີ ຊາວບ້ານກຳລັງໄປຖາກ ໄປສັກຫຍ້າ ໄປສັກໄຮ່ທຸກຄົນ ສັກໄຮ່ ນຳໄຮ່ ກຳລັງເລີ່ມປູກເຂົ້າໄຮ່ແຫຼະ. ສະແດງວ່າປີນີ້ກໍແຫ້ງແລ້ງຫຼາຍເຕີບ. ປົກກະຕິແລ້ວຊ່ຳນີ້ຕົ້ນເຂົ້ານີ້ໃຫຍ່ເລີຍໄດ໋ ແຕ່ວ່າມາປີນີ້ນີ້ ເດືອນ 8 ເດືອນ 8 ລາວຮອດແລ້ວ ຍັງມີຝົນ ນ້ຳຍັງມີອັ່ງເຮີໄຮ່ເຮີນາ. ໂອ້ຍ ເຮັດໄຮ່ເຮັດນາລຳບາກປີນີ້ພີ່ນ້ອງ. ຄົນກໍຊັກເສີແລ້ວ ເຂົ້າມີປົງເລີຍ ເພາະວ່າຝົນມີຕົກ. ອ້າວ ຮອດແລ້ວ ບ້ານທ່າຜິງ ດິນແດນແຫ່ງພູເຂົາ. ພຸ້ນໄປຈອດໄວ້ຢູ່ພຸ້ນເລີຍ ແລ້ວຍ່າງມາ. ບັນຍາກາດງຽບໆເລີຍຍາມເຊົ້າ. ໝູ່ບ້ານແຫ່ງຊົນນະບົດ ຊົນນະບົດກາງຂຸນເຂົາ ທຳມະຊາດງາມຫຼາຍແທ້. ເຈົ້າຍັງປ່ອຍໝູ ບ້ານນີ້ອ້ອມຮອບດ້ວຍພູເຂົາ ພູເຂົາອ້ອມຮອບ ແລ້ວກໍມີໄຟຟ້າໃຊ້ແລ້ວແທ້. ສ່ວນຫຼາຍຊາວບ້ານເຂົາມາຕັກນ້ຳຢູ່ໂຮງຮຽນ. ໂອ້ໂຫ ວິວຍາມເຊົ້າພີ່ນ້ອງ ກະເສກຟ້າດັງ ດັງຫຶມໆ ໄດ໋ນີ້ນະ. ອັນນີ້ໜ້າຜານີ້ ເລີ່ມແຕ່ເຮົາ ໂຫ ບ້ານເລີຍ ເລາະໄປພຸ້ນ ເມກໝອກຍາມເຊົ້າປົກຄຸມຢູ່ແຖວພູດອຍຕ່າງໆ. ໄດ້ຍິນສຽງໄກ່ຫັນພ້ອມ ຄັກ. ອັນນີ້ຈະເປັນສະຖານທີ່ການສຶກສາ ໂຮງຮຽນປະຖົມບ້ານທ່າຜິງ. ປິດເທີມແລ້ວພີ່ນ້ອງເອີຍ ຍາມນີ້. ຢູ່ນີ້ຈະມີນ້ຳສ້າງບາດານຢູ່ນີ້ ຊາວບ້ານນີ້ຈະມາໂຍກເອົານ້ຳຢູ່ນີ້ມື້ໃນຍາມເຊົ້າຍາມແລງນະ. ນີ້ ຄັກໄດ໋. ນ້ຳບາດານ ນ້ຳໃສຂອງເຂົາເຈົ້າ ຄັນນ້ຳດື່ມນີ້ເຂົາເຈົ້າຕັກເອົານ້ຳຫ້ວຍໄດ໋. ບັນຍາກາດດີໆ ຍາມເຊົ້າ ວິວງາມ ວິຖີຊີວິດ ຄັກແຖວນີ້ ເຮັດ ອຶບ ຜູ້ບາງຄົນກະມາອາບນ້ຳຍາມເຊົ້າ ຜູ້ບາງຄົນກະມາລ້າງໜ້າ ຄືນ້ອງສາວເພິ່ນມາລ້າງໜ້ານີ້ ເອົາກະເຕາະສະບູມາພ້ອມ ດຽວກະຫາບເມືອພຸ້ນແຫຼະ. ບ້ານທ່າຜິງມີສອງໜ່ວຍ ມີສອງຄຸ້ມ ໂດຍມີເດີ່ນໂຮງຮຽນໃນຂັ້ນກາງນະ. ເອົາ ສູບລະລາເລີຍໂຕ ໂອ້ ລ້າງຕີນ. ຈຸແຫຼະ ເມືອພຸ້ນບໍ່? ຜູ້ສາວເຜົ່າບຣູ. ຈຸແລ້ວເມືອເນາະ ມາລ້າງໜ້າຢູ່ພີ້ທຸກມື້ທຸກມື້ ບາງມື້ກໍລົງຫ້ວຍໄດ໋. ໂອ້ ສະອອນທຳມະຊາດທຸກຄົນນີ້ ມາຢູ່ແລ້ວ ມາເຫັນແລ້ວມັນງາມໃນຕາ. ພຸ້ນ ເມກໝອກຄວັນຕວດໆຢູ່ພຸ້ນ ອາຍ ຢູ່ພຸ້ນນີ້ຈະເປັນເນື້ອທີ່ບ່ອນນັ້ນເຂົາເຈົ້າທຳການຜະລິດເຮັດໄຮ່ນະ ຢູ່ເທິງພູພຸ້ນແຫຼະ. ຊາວບ້ານນີ້ຈະເຕັມຢູ່ພຸ້ນແຫຼະ. ໂອ້ໂຫ ບັນຍາກາດຍາມເຊົ້ານີ້ສ່ວນຫຼາຍຜູ້ຄົນກະກຳລັງຫາກະຕື່ນແຕ່ນອນ ຫາກະຕື່ນແຕ່ນອນເນາະ. ຄັກ ໂອ້ ເຮືອນລາວນີ້ງາມໄດ໋ ສອງຫຼັງຕັ້ງເຮງກັນນີ້ ທ່າມກາງບັນຍາກາດພູຜາເລີຍທາງຫຼັງ ແບັກກຣາວທາງຫຼັງນີ້ ໂອ້ໂຫ ບໍ່ມີບ່ອນຕິເລີຍ. ແຕ່ວ່າມື້ນີ້ມັນກະຝົນຝອຍເດ້ ຝົນຊິອຸຍໆເດ້ ມືດຝົນມາ ຄັກເດ້. ໄຟໂຊນໜຶ່ງກໍໃຕ້ໄຟໂຊລາເຊວເດ້ ແລ້ວກະເບື້ອງນີ້ໃຊ້ໄຟຟ້າເດ້. ອັນນີ້ຄືເບື້ອງຫຼັກໆຂອງເຂົາເຈົ້າ ລະເຮືອນເຂົາເຈົ້າກໍເຮັດນ້ອຍຕ່ຳໆ ຕາມທ່າແຮງ. ຖ້າເຮົາເຮັດເຮືອນໃຫຍ່ເຮືອນສູງກໍໝົດງົບປະມານຫຼາຍ. ຫັ້ນເດ້ ສຽງຟ້າດັງຫຶມໆ. ຍາມເຊົ້າມີທັນໄດ້ປ່ອຍໄປໄດ໋ ງົວຄວາຍຍັງຜູກໄວ້ຢູ່. ໂອ້ ດີເນາະ. ເຮີ ໂອ້ ມັນເຄີຍກິນເກີເດ້ ເຈົ້າຂອງເຂົາເຈົ້າເອົາເກີໃຫ້ມັນກິນ. ເຮີ ໄປເຫັນຢູ່ປ່າຢູ່ດົງ ເອີ້ນເຮີ ເຮີ ເຮີ ແລ້ວມັນແລ່ນມາໂລດ. ສະເພາະຄົນທີ່ມັນຄຸ້ນໜ້າເດ້. ເອົາ ສັດລ້ຽງຂອງເຂົາເຈົ້າ. ລ້ຽງຢູ່ນຳງົວນຳຄວາຍແຫຼະ ແລະເວລາຍາມແລ້ງເຂົາຈະເອົາເກີມາທາ ມາເທາະໃສ່ກ້ອນຂີ້ຫີນ ມັນກໍເລ່ກ້ອນຂີ້ຫີນນັ້ນເລີຍ ເພື່ອໃຫ້ມັນຄຸ້ນເຄີຍກັບແຫຼ່ງ ກັບບ່ອນທີ່ເຂົາເຈົ້າເອົາມາຜູກມາມັດໄວ້ນີ້. ໂທ້ ຮອດລະດູການນີ້ນ້ຳຫ້ວຍຍັງບໍ່ທັນມີເລີຍປີນີ້ ເປັນປີທີ່ແຫ້ງແລ້ງທີ່ສຸດເລີຍທຸກຄົນ. ອັນນີ້ເຂົາເອີ້ນວ່າຫ້ວຍສະລີ ແລະໄຫຼຜ່ານບ້ານຕາພີງລົງໄປ ເລາະລົງໄປຈົນຮອດບາງກະດໍນະ. ໃນຊ່ວງໜ້າຝົນນະ ຊາວບ້ານກໍຈະໄປໃຊ້ນ້ຳນີ້ແຫຼະ ຊັກເຄື່ອງຊັກໄປເລີຍ ອາບນ້ຳຢູ່ນີ້ແຫຼະ ເປັນທ່າທີ່ຊາວບ້ານລົງໄປອາບນ້ຳ. ແຕ່ວ່າປີນີ້ນ້ຳນີ້ແຫ້ງນະ ຊາວບ້ານກໍໄປອາບນ້ຳໂຍກນ້ຳບາດານພຸ້ນແຫຼະຊ່ວງນີ້. ເປັນບ່ອນທີ່ຢູ່ອາໄສຂອງບັນດາສັດປ່າ ນົກໜູຕ່າງໆ. ຍາມເຊົ້າເຮົາຈະໄດ້ຍິນສຽງນົກຮ້ອງຈິກຈອກຈໍແຈຢູ່ແຖວປ່ານີ້ແຫຼະ ບວກກັບໜ້າຜາອັນງາມໆ ທຸກຄົນນະ. ບາງຄັ້ງຂ່າວເຂົາເຈົ້າວ່າມັນຈະມີຮອດທະນີລົງມານະ. ເຂົາເຈົ້າກໍປົກປັກຮັກສາປ່າໄມ້ໄວ້ນີ້ແຫຼະ. ແຖວນີ້ເຂົາເຈົ້າບໍ່ໄດ້ຕັດ ເພາະວ່າມັນເປັນເຂດເຂົາອະນຸລັກໄມ້ໄວ້ ສັດປ່າຄືກັນ. ໂອ້ ສຽງນົກຮ້ອງ ຄັກໄດ໋. ເຮົາມາຍາມຝົນນີ້ເປັນສີຂຽວເບິດເລີຍ. ບ້ານສວນ ອໍ ຄັກເນາະ ບັນຍາກາດຍາມເຊົ້າ. ເບິ່ງຫົວໄມ້ຢາງບົງເຕັມກ້ອງຕະຫຼາງເຮືອນ ໜຶ້ງເຂົ້າ ນີ້ ຕື່ນມື້ເຊົ້າມາກໍໜຶ້ງເຂົ້າ ເປົ່າໄຟແຕ່ງຢູ່ຄົວກິນແຫຼະ. ດຽວສວາຍໆເພິ່ນກໍໄປໄຮ່ ໄປໄຮ່ໄປສວນແຫຼະ. ເຄິ່ງເຂົ້າຝັດເຂົ້າ ຜູ້ເປັນແມ່ ໜ້າທີ່ຂອງຜູ້ເປັນແມ່ນີ້ ໜຶ້ງເຂົ້າເປົ່າໄຟ ອຸ້ມສະລໍ ສະຕາດລະ ດີນບໍ່? ເອີ ອຸ້ມ ປະຈັດຈ້ອຍບໍ່? ຊາດຈ້າ ຊາດຈ້າ ອໍ ເຫັນບໍ່ ສັບລາບຢູ່ນີ້ ຈະມີເຕັມໄປດ້ວຍຕົ້ນຢາງບົງທັງນັ້ນເລີຍ. ໄມ້ຊະນິດນີ້ເປັນໄມ້ ເຂົາເຈົ້າຂາຍເປິຂາຍຢາງມັນໄດ໋. ມັນມີເປິມັນທີ່ໜຽວໆ ກາຍເປັນຢາງ ເຂົາເຈົ້າຂາຍໂຮງງານອຸດສາຫະກຳພຸ້ນແຫຼະ ນຳສົ່ງອອກຫວຽດນາມ ໄປເຮັດເລີວ່າຊັ້ນ ເຮັດພລາສຕິກຕ່າງໆ ເຮັດຢາງລົດນະ ຜະລິດອັນເກີບປະມານນີ້. ເດ້ ຄັກໄປອີກແນວໜຶ່ງເດ້ທຸກຄົນນະ. ໜ້າບ້ານເຂົາເຈົ້ານີ້ສະອາດສະອາດນະ ເຂົາເຈົ້າເສຫຍ້າແປນໆ. ອັນນີ້ເຂົາເຈົ້າຕັດມາໄດ້ສອງສາມເທື່ອແລ້ວເດ້ນີ້ ເຫຼືອແຕ່ລູກມັນປົງຂຶ້ນມາໃໝ່ ແລ້ວເຂົາຈົ່ງໄວ້ສອງຕົ້ນ ຫຼື ສາມຕົ້ນນະ. ເຂົາເຈົ້າກໍມີລົດໄຖ ເພື່ອໄຖໄຮ່ໄຖນານີ້ ກຳລັງຊື້ມາໃໝ່ໆ ໜ້າຈະຊື້ມາໃໝ່ປີນີ້ ປີນີ້ເລີຍ ມີທັນໄດ້ເຮັດມອກຊ້ຳ. ຄັກເດ້ທຸກຄົນ. ເອົາ ກິນເຂົ້າອ້າຍ. ກິນເຂົ້າລະ? ເອີ. ອໍ ກິນແຕ່ເຊົ້າເນາະ. ເອີ ກິນແຕ່ເຊົ້າ ໄປດຳນາ. ດຳນາແລ້ວ? ເອີ ດຳແລ້ວ. ເອີ ອາຫານຫຍັງກິນ? ແກງປາ. ແກງປາ. ເອີ. ນີ້ຜັກ ຜັກຫຍັງ ຜັກເນົ່ານີ້. ເອີ ເອີ ເອີ. ເອົາ ກິນໄໝ? ເອົາ ເຊີນແຊບເລີຍ ກິນກັບລູກ. ເອີ. ໂອ້ ລູກກໍສອງຄົນ ບ້ານສວນ ຈ້າໂດຍເນາະ. ແກງປາ. ແມ່ເດ້ໄປໃສ? ໃສ ເມຍເຮົານີ້. ອໍ ຜູ້ຍ່າງໄປກີ້ນີ້ຫັ້ນ. ເອີ. ລາວກິນແລ້ວລາວເນາະ. ເອີ ກິນແລ້ວ. ອໍ ອັນນີ້ບ່ອນແຕ່ງຢູ່ຄົວກິນຢູ່ນີ້. ເອີ. ນ້ອຍໆເນາະ ກະທັດຮັດພໍດີ. ລູກ ແມ່ນ ສອງຄົນນີ້ບໍ່ລູກ? ສາມ. ສາມ ໃຫຍ່ແລ້ວຜູ້ໜຶ່ງ. ເອີ ຜູ້ໜຶ່ງໃຫຍ່ແລ້ວ. ໂອ້ ດຳນາແລ້ວເນາະ. ເອີ ດຳແລ້ວ. ອັນນີ້ໄດ້ປາໄດ້ອາຫານ ໝົດມື້ນີ້. ໂອ້ຍ ນີ້ອາຫານແກງໃສ່ຜັກຄະ ຜັກເນົ່າ ແກງໃສ່ຜັກກາດ ຄັກ. ກິນກໍກິນເຂົ້າໄຮ່ຫອມເນາະ. ເອີ. ອໍ ຕອນນີ້ນະດັງໄຟຢູ່ຕະລາງ. ເອີ ແມ່ນລະ. ໂຄຍໂດຍຢູ່ພີ້ ແຕ່ງຢູ່ຄົວກິນຢູ່ຕະລາງພີ້. ໄມ້ຟືນນີ້ກໍໄມ້ຢາງບົງເດ້ນີ້ເນາະ. ແມ່ນໆ. ອໍ ເຮັດໄຮ່ພ້ອມແມ່ນບໍ່? ບໍ່. ເຮັດແຕ່ນາ. ເຮັດນາ. ອໍ ກວ້າງຢູ່ບໍ່? ກວ້າງຢູ່ເນາະ ລາ. ກວ້າງຫັ້ນລາ. ອໍ ເຂົ້ານີ້ເອົາໄວ້ຢູ່ນີ້ເລີຍ ເຂົ້ານີ້. ເອີ ໄວ້ຢູ່ນີ້. ອໍ ບັດນອນໄດ້ນອນໃສບັດນີ້? ນີ້ນອນເຮືອນນີ້. ອໍ ນອນເຮືອນຫຼັງນັ້ນ. ເອີ. ອໍ ອັນນີ້ລະເລົ້າເຂົ້າ ເອີ ກັບບ່ອນເຮັດກິນ. ເອີ. ເອີ ເນາະ. ໂອ້ ຄັກເດ້. ກິນຢູ່ນັ້ນມັນຢ້ານມັນເປື້ອນເດັກນ້ອຍ. ແມ່ນໆໆ. ແມ່ນລະ. ເທາະນ້ຳ ເທາະນ້ຳ ເທາະເພິ່ນເລີຍເນາະ ຢ້ານມັນເປື້ອນ. ແມ່ນຄວາມເຈົ້າແຫຼະ. ອັນນີ້ເລົ້າເຂົ້າເພິ່ນ ເພິ່ນເອົາເຂົ້າໄວ້ຢູ່ນີ້ເດ້ ເຂົ້ານາ. ໄດ້ຈັກສອບແຕ່ລະປີ? ໄດ້ປະມານ ຍັງບໍ່ໄດ້ງາມແຫຼະ. ໂອ້. ເອີ. ະມານ 30 40 ສ່ຳນັ້ນນະ ບໍ່ໄດ້ງາມນະ. ບໍ່ໄດ້ໃສ່ປຸຍເນາະ. ບໍ່. ອໍ ມີແຕ່ທຳມະຊາດ ຄັນເຮົາເອົາຂີ້ຝຸ່ນ ຂີ້ງູ ຂີ້ຄວາຍໄປໃສ່ນີ້ງາມເດ້. ໃສ່ຂີ້ຄວາຍຂີ້ງົວນີ້ມັນເປັນຫຍ້ານະ. ໂອ້ ຫຍ້າຫຼາຍເນາະ ຫຍ້າປົ່ງ ຫຍ້າຫຼາຍນີ້ບໍ່ໄດ້ໃສ່. ໂອ້ ເພິ່ນໄດ້ລົກ ງາມເອີຍ ງາມມັນ. ເຮົາພໍບໍ່ໄຫວນຳຫຍ້າເຊ. ມັນຫຍ້ານີ້ ຢ້ານຫຍ້າມັນຫຼາຍ ເຂົ້າມັນບໍ່ງາມ. ກໍຄັກເລີຍ. ຄັນເຮົາໃສ່ປຸຍໜ້າຈະໄດ້ເຂົ້າຫຼາຍກວ່າຫັ້ນ 30 40 ກະສອບສ່ຳນັ້ນ ບາງປີກໍ 40 ບາງປີກໍ 30. ກຸ້ມບໍ່? ກິນປີໜຶ່ງກຸ້ມບໍ່? ກຸ້ມ. ກຸ້ມເນາະ. ປະຊາກອນມີຫຼາຍໄປເລີຍ ພົນລະເມືອງໜ້ອຍ ກຸ້ມ. ອ້າວ ບ້ານຫຼັງນ້ອຍໆ ຢູ່ກັນປະມານສີ່ຫ້າຄົນນະ ຄອບຄົວລາວມີຫຼາຍໄດ໋ ກະໄດ້ເຂົ້າ 30 40 ກະສອບ ກຸ້ມຢູ່ກຸ້ມກິນ. ເນື້ອທີ່ເຮືອນລາວກະ ໂອ້ໂຫ ດິນປຸກສ້າງລາວກວ້າງຂວາງດີເດ້ ເຂົາເຈົ້າແບ່ງປັນກັນ ຢູ່ທາງລຸ່ມກະເປັນ ທາງຫຼັງບ້ານກະມີຫ້ວຍສາຍໜຶ່ງ ນີ້ ລ້ຽງງົວລ້ຽງຄວາຍຢູ່ນີ້ເລີຍ ກະສະດວກສະບາຍໃນການລ້ຽງສັດ ເຮັດເຮືອນ ເຮັດຮົ້ວອ້ອມໄວ້. ນີ້ ຢູ່ນີ້ກະເປັນອີກຫຼັງຄາເຮືອນໜຶ່ງ ໜ້າຈະເຮືອນອ້າຍເຮືອນນ້ອງເຂົາເຈົ້າ ເຂົາເຈົ້າຈະຢູ່ເຄືອໆກັນໄດ໋ ເຂົາເຈົ້າປຸກເຄືອກັນ. ຖ້າວ່າເປັນຊົນເຜົ່າປະໂກະ ຊົນເຜົ່າກະໂດ ທີ່ເຂົາຕໍ່ກັນແບບຫຼັງຍາວເລີຍ ເຂົາເຈົ້າຈະບໍ່ໄດ້ຢູ່ໄກກັນໄດ໋. ຊົນເຜົ່າຕີເຂົາກໍຢູ່ຈຸ້ມເຈ້ດຽວກັນ. ໂອ້ ວິວທຳມະຊາດຄັກ ມາເຫັນແລ້ວກໍງາມ. ໂອ້ ຄອບຄົວໜຶ່ງກໍຢູ່ພຸ້ນ. ໂອ້ ດົງຕາຈາຢ່ານີ້ເນາະ ອຸມລະກ້າວແລ້ວ. ເອົາກ້າວ ສີເອົາເນາະ. ບໍ່ໄດ້ຕຳແລ້ວດຽວນີ້. ຟັດໂລດໄດ້ຕາມສະບາຍ. ໂອ້ ໄກ່ກໍຫຼາຍ ໄກ່ຮ້ອງບຶ້ນ. ອັນຕະເບິນຢິກກະໝໍ້ໃນຕົວຫຳ. ຢິກກະລີ ອະລີກອີກ. ອໍ ປີນີ້ນີ້ພະຍາດໄກ່ຕາຍຫ່າຕາຍພາກ ມີມາຮອດໝູ່ບ້ານແຫ່ງນີ້ນະ ມີແຕ່ໝູຕາຍພາກ ເພິ່ນວ່າປີນີ້ ໝູນີ້ໝົດເລີຍ ໝູນີ້. ອໍ ເດ້ ຈັ່ງຊີ້ແຫຼະ ສີກມາແລ້ວກໍຟັດ ຟັດເອົາເຂົ້າລີບເຂົ້າກະ ເກັບເອົາເບິດ ແລ້ວກໍນຳໄປມາໄປ. ໄຟຟ້າມີເດ້ຕະກີ້. ເອົາ ໄດ້ທຶນໄດ້ຮອນແລ້ວ ຊື້ໂຮງສີນ້ອຍມາສີສະບາຍ. ເຈີ ບັດກ່ຽວເຂົ້າກໍຕະເບີດໜຶ່ງປຸກຕີສະໜົວເນາະ. ເອົາໄມ້ ເອົາຈັກປັ່ນເລີຍໄດ໋. ເດ້ ກ່ຽວເຂົ້ານີ້ປັ່ນຢູ່ຫັ້ນເລີຍເດນີ້ ທັນສະໄໝເບິດແລ້ວ. ໂຕນັ້ນຈະເປັນຄົກຕຳເຂົ້າເພິ່ນ ສະໄໝໃໝ່. ອໍ ຢູ່ເບື້ອງນີ້ໃນເຮືອນຄົວ ເບື້ອງນັ້ນຫ້ອງນ້ຳ. ໄດ໋ ແຕ່ງຢູ່ຄົວກິນຢູ່ເບື້ອງນີ້. ໂອ້ ແລ້ວກໍນ້ຳເປັກເຖິງຈະລົງເນາະ. ທາງນັ້ນຫ້ອງນ້ຳ ຫ້ອງຖ່າຍ. ດັງໄຟຢູ່ນີ້ເລີຍ. ໄດ້ຈັງ ອາຫານຫຍັງນີ້? ອາຫານຫຍັງນີ້? ປາ ປາ. ພໍໄດ້ກິນເນາະ ປາຢູ່ພີ້ເນາະ. ຈະເອົາໄປອັນ ເຈົ້າ ເຂົ້ານາບໍ່ນີ້? ເຂົ້ານາ. ໂດຍນີ້ ໂດຍນີ້. ປູກຫອຍກໍເຕັມໝໍ້ໜຶ່ງ ຫອຍລາວ ຊື່ແຕ່ກະຫຼໍ. ໂອ້ ກະຫຼໍແມ່ນຫອຍ ກະຫຼໍອັນຈ້າໂດຍເນື້ອນະຫຳ. ອໍ ຫອຍເຊີຣີ ຫອຍເຊີຣີນີ້ມັນກິນເຂົ້າເດ້. ໂອ້ຍ ອັນຈ້າ ອັນຈ້າເອົາໄວ້ໃຫ້ສະບາຍ. ແມ່ນນະ ອັນເນື້ອ. ພາກັນໄປເທີເດີ ລະແຍະລະເຍີນນະນີ້. ໄປຫຼິ້ນເນາະ ໄປເລີຍເນາະ. ໂອ້ ອ້າວ ຍາມເຊົ້າກໍໄປຫຼິ້ນເຮືອນໝູ່ເຮືອນຄູ່ ເຮືອນຍາຕິພີ່ນ້ອງແດ່ ໄປຢ້ຽມຢາມກັນທຸກຄົນນະ. ເຖິງວ່າຢູ່ບ້ານດຽວກັນກໍໄປຫຼິ້ນນຳກັນດຸໆນະ. ນີ້ໄດ໋ ເອົາ ຫາບກະຕຸກ ຫາບເພິ່ນລະເຈລຸເຈເຕົ້າໄປ. ໂອ້ ແຕ່ງໂຕຫຼໍ່ແທ້ ໄປທາງເລີ? ເອີຍ ໄປ ຢາມໝູ່ເປັນໄຂ້ນະ. ໄປຢາມຄົນເຈັບ. ຄົນເຈັບຄົນໂຊ. ອໍ ຢູ່ບ້ານເພິ່ງເບິ່ງພຸ້ນເນາະ. ບ້ານໃຫຍ່ນີ້. ບ້ານໃຫຍ່ເນາະ. ເຈົ້າ ເຈົ້າ. ອ່ະ ໄປ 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 ໄປ. ບ້ານນີ້ແບ້ຫຼາຍ ສັດລ້ຽງຫຼາຍ ງົວຄວາຍນີ້ກໍຫຼາຍ ເຂດຜາບັງນີ້ເຕັມໄປດ້ວຍສັດລ້ຽງ. ນີ້ ໜ້າຈະບໍ່ມີຄົນຢູ່ແລ້ວ ເຮືອນຫຼັງນີ້ຫັກທັບແລ້ວ ເຮືອນໃຫຍ່ນີ້ກໍບໍ່ມີຄົນຢູ່ ໜ້າຈະຍົກຍ້າຍໄປຢູ່ບ່ອນໃໝ່. ກາຍເປັນເຮືອນຮ້າງໃນຕຳນານລະ ຫຼັງນີ້ກໍບໍ່ມີຄົນຢູ່ແລ້ວຫຼັງນີ້ ເຫັນແຕ່ສັດລ້ຽງຢູ່ກອງຕະລາງ ງຽບຈຽດເລີຍ. ຂ້ອຍມັກໃນຄວາມສະຫງົບ. ປັດເຮືອນຈາກ ເຮັດຢູ່ແຕ່ງຢູ່ຄົວກິນຢູ່ຕະລາງນັ້ນນີ້ກໍໄດ້. ນີ້ກຽມຊິເຮັດເຮືອນຫຼັງໃໝ່ອີກແລ້ວ ໄດ້ໄມ້ເຕັມກອງຕະລາງລະ. ນີ້ ຄັກບ່ອນເຮັດຢູ່ເຮັດກິນກໍໄດ້ ອຸດົມສົມບູນ ມັນສະອາດດີ. ເຂົາເຈົ້າຈະປັດຕະລາງນີ້ແປນຕະຫຼອດ. ອາຫານເຜລີອັນນີ້. ໂອ້ຍ ອາຫານ ມະເອີ ມະເອີ ກະເດິກເນາະ. ກະເດິກ. ຕາຈາປາກະແຕກ ຕາຈາງແຕກ ຕະບົນດົງຄົວ. ອ້າວ ຢູ່ເທິງເດ້ຊະ. ຢູ່ເທິງໃນຊິແຕກແຕ່ເປີ້ນ. ອໍ ຢ້ານມັນເປີ້ນ. ອັນນີ້ແຫຼະເຮືອນຄົວເຈົ້າ ແຕ່ຢ້ານມັນເປີ້ນລົງມານັ່ງຢູ່ຕະລາງນີ້ເນາະ. ອໍ ເຮືອນຄົວແລ້ວກໍຢ້ານມັນເປີ້ນ ຢ້ານເຮືອນຄົວເປີ້ນເພິ່ນວ່າ. ນີ້ອາຫານລາວ ອໍ ໄດ້ປາ. ປາກໍໝາກ ມະເຂືອ ມະເຂືອ ແລະໝາກອຶກ. ກຶ່ງພ້ອມເນາະ. ໄດ້ກຶ່ງພ້ອມ. ເດີ ເສຍເດີໃນບໍ່? ເສຍເດີໃນ. ອໍ ຕໍ່ເລຍ ກ່ອນເຈົ້າຕໍ່ເລຍ. ລູກຫຼານໃສ່ໝ້ອງພໍໄດ້ກິນເນາະ. ສະແດງວ່າສັດປ່າສັດນ້ຳຍັງຫຼາຍແທ້. ອັນນີ້ຂອງເຈົ້າແຫຼະນີ້. ຂອງເຈົ້າ ຂອງຮັກຂອງຫວງເຈົ້າອັນນີ້. ໄປໄຮ່ໄປນາໄປສວນເອົາໄປນຳ. ເລາະຫືດ ອັນນີ້ຄືຢາກະບັງລາວໄດ໋ນີ້. ຢາກະບັງ. ຂອງຮັກຂອງຫວງອີ່ແມ່ແຫຼະນີ້ ປະບໍ່ໄດ້ແລ້ວ ລືມກໍມາເອົາ. ເດ້ ສອງຫຼັງຄາເຮືອນທີ່ຂ້ອຍເວົ້າເປັນເຮືອນຮ້າງນີ້ ເຂົາເຈົ້າໃນເມື່ອກ່ອນນະ ເຂົາເຈົ້າຢູ່ນີ້ແຫຼະ ແຕ່ຕອນນີ້ນີ້ໄລຍະໜຶ່ງແຫຼະ ມີແມ່ລາວເສຍຊີວິດແຫຼະ ຜູ້ເປັນຊາຍໂສດກໍເລີຍໄປຫາຮັບຈ້າງຫາເງິນຢູ່ເມືອງວິລະບູລີ ກໍເລີຍໄດ້ເມຢູ່ພຸ້ນ ກໍປະເຮືອນຢູ່ພີ້ ໄປຢູ່ນຳລູກນຳເມ ໄປຢູ່ນຳເມ ຢູ່ນຳພໍ່ເຖົ້າແມ່ນາຍຢູ່ພຸ້ນ. ເດ້ ລະດູນີ້ເຂົາເຈົ້າເຮັດ ຍັງເຮັດອັນດັງໄຟຍ່າງອັນກະບັງຢາຢູ່ໃດ໋. ຖ້າເຮົາວ່າຍາມໜ້າຝົນນີ້ ຍາມໜໍ່ໄມ້ຫຼາຍນີ້ ເຂົາເຈົ້າຈະຍ່າງໜໍ່ໄມ້ ເຮັດໜໍ່ໄມ້ແຫ້ງຂາຍແຖວນີ້. ໂອ້ ຍັງມີຄວາຍດອນ ຫາເບິ່ງໄລຍະຄວາຍດອນມັນກໍ ອໍ ໝູກໍປ່ອຍເລີຍ ນອນກະດູກຶ່ງດຶງຢູ່ໝູ. ຄັກເນາະ ໝູເຂົາເຈົ້າກໍບໍ່ທັນອອກຕະແລງເລີຍ. ໝູເຫັດເປັດໄກ່ຫຼາຍບ້ານນີ້. ນ້ອງໝາ ທະຫານຍາມປະຕູ ທະຫານຍາມຫົວຄັນໄດ ຊ້ອນລອບຢູ່ສອງໂຕ. ການລ້ຽງໝູແບບທຳມະຊາດແຖວນີ້ ຄັກເດ້. ໂຕນັ້ນເປັນໂຕໃຫຍ່ ດຽວມັນກໍໄປຫາກິນຕາມທຳມະຊາດ ຫາກິນຕາມປ່າຕາມດົງ ກໍມີເປິງອາຫານການກິນໄປເລີຍນະ. ຖ້າເຮົາຜູກໄວ້ນີ້ຕ້ອງໄດ້ເກີໃຫ້ມັນອີ່ມຕະຫຼອດ ສະນັ້ນມັນຈະເປິງອາຫານນະ. ອັນນີ້ເຂົາເກີດຳເລັກດຳນ້ອຍນະ ເອົາຮຳມາເກີ ແລ້ວເຂົາກໍປ່ອຍມັນໄປຫາກິນຕາມທຳມະຊາດເລີຍ. ກໍອຸດົມສົມບູນຢູ່ບ້ານນີ້ເດ້ ຫາຢູ່ຫາກິນງ່າຍ. ຖືສະວິງໄປຫາປາພ້ອມ. ໄປໄດ້. ອັນນີ້ຄືລາວຊິໄປສັກໄຮ່ໄປສວນລາວພຸ້ນແຫຼະ ໄກໆຈາກໝູ່ບ້ານໄປໜ້ອຍໜຶ່ງ ແລະໃນການໄປກໍເອົາເຂົ້າ ແລ້ວກໍຕຳແຈ່ວໃສ່ຖົງໄປ ກິນເຂົ້າງ່າຍຢູ່ພຸ້ນແຫຼະ ຢູ່ສວນຢູ່ໄຮ່ລາວ. ແລະອາຫານການກິນໃນຕອນທ່ຽງນະ ລາວເຫັນລາວຖືສະວິງຫັ້ນແຫຼະ ຫາປາກິນທຸກຄົນ. ເດ້ ແຖວນີ້ນີ້ ຢູ່ຊົນນະບົດແຫ່ງນີ້ ເຂົາເຈົ້າສ່ວນຫຼາຍກະເບິ່ງທີວີນະ ເບິ່ງສື່ສານອອນລາຍຕ່າງໆ ຈາກຈານດາວທຽມນີ້ແຫຼະ ເບິ່ງຂ່າວເຫດບ້ານການເມືອງ ເຫດສະຖານະການຂອງໂລກ ເວົ້າແລ້ວກະສື່ສານກັບໂລກພາຍນອກຢູ່ໃນລະບົບຈານດາວທຽມນີ້ແຫຼະນະ. ແຕ່ວ່າສັນຍານອິນເຕີເນັດ ຢາກເບິ່ງໂທລະສັບນີ້ຍັງເປັນໄປບໍ່ໄດ້ແຖວນີ້ ຍັງບໍ່ມີຫຼັກເຄືອຂ່າຍນະ ໄດ້ເບິ່ງແຕ່ໂທລະທັດນີ້ແຫຼະທຸກຄົນ ເບິ່ງທີວີ ເນື້ອທີ່ກວ້າງຂວາງນະ ຄັກ ດິນປຸກສ້າງເຂົາ. ໄປໄດ້ບາດນີ້ ໂອ້ ກຽມໄປໄຮ່ໄປສວນແລ້ວ ແຊວໆແລ້ວ ສວາຍແລ້ວ. ເຮົາມາຍາມສວາຍໆ ຕອນ 10 ໂມງ 9 ໂມງ 10 ໂມງ ເຮົາຈະໄດ້ເຫັນແຕ່ເຮືອນນັ້ນແຫຼະ ງະຄັນໄດຄັນດ່າງປະໄວ້ແຫຼະ ຄົນບໍ່ຢູ່ແຫຼະ ປະມານນີ້ທຸກຄົນ. ອັນນີ້ຄືວິຖີຊີວິດຈິງຂອງເຂົາເຈົ້າ. ໂອ້ ໄປແລ້ວ ງະຄັນໄດໄວ້ລະ ໄປຊອກຢູ່ຫາກິນ ເພື່ອລ້ຽງຊີບໃນແຕ່ລະມື້. ນີ້ນະ ຕື່ນມື້ເຊົ້າມາເຂົາໄປ ຍາມມື້ແລງມາ ມາ. ອັນນີ້ເຂົາເອີ້ນວ່າໄປຢຽບໝາ ມາຢຽບຂຽດ ດັ່ງຄຳສຸພາສິດບູຮານເພິ່ນກ່າວໄວ້. ໄປແຕ່ດຶກແຕ່ດື່ນ ມືດໆລະມາ ພຸ້ນລະ ເສັ້ນທາງທີ່ເຂົາໄປກໍຕີນພູເດ້ ໄຮ່ເຂົາຢູ່ພຸ້ນກໍມັນ ກວ້າງຂວາງນະ ບ້ານຕາພິງ. ຫຍ້ານີ້ກໍຫຼາຍ ຕາມກາງບ້ານນີ້ ສະດວກສະບາຍໃນການລ້ຽງງົວ. ງົວນີ້ 9 ໂມງ 10 ໂມງພຸ້ນແຫຼະເຂົາປ່ອຍ. ນີ້ ຢູ່ນີ້ສອງລູກຫຼິ້ນກັນເລີຍຢູ່ນີ້. ນີ້ໄດ໋ ຜົນຮ້າຍຂອງສົງຄາມ. ຜູ້ຄົນນີ້ແຕ່ເກົ່ານີ້ປົບເບິດແລ້ວ ແຕ່ບ້ານນີ້ມີຄົນຢູ່ລະ ໄປຢູ່ຖ້ຳ ລີ້ຢູ່ຖ້ຳນະ ຈັ່ງໄດ້ລອດນະ. ນີ້ ສອງລູກຫຼິ້ນກັນ ຂຸມກໍຈະໃຫຍ່ປະມານນີ້. ຄັກແຫຼະນີ້ ບ່ອນຢູ່ບ່ອນນອນຢູ່ນີ້ ເຂົາເຈົ້າປັດແປນສະອາດເລີຍ. ເກີໄກ່ບໍ່ ເຈມຕວຍ? ມາໄນຕວຍເນາະ. ເຊີງລຳ ຕະປອດລຳ. ໂອ້ ປັດຕະຫຼອດ ສະອາດເນາະ ງາມເນາະ ກາງເດີ່ນບ້ານເນາະ. ໂອ້ ມາແຕ່ເລີໂຕ ຈູແຕ່ເດີ ຈູແຕ່ເດີ. ອໍ ຄົນຫຼໍ່ ແລ້ວແຫຼະ ສັກໃຫ້ບໍ່? ອໍ ຮຽບຮ້ອຍເດ້. ໜ້າຕາຄືຄ້າຍໆຄືກັນກັບອ້າຍເອັດດີ້ທຸກຄົນ. ບ້ານຫຼັງສວນນີ້ ຢູ່ຫັ້ນຈະເປັນສວນກ້ວຍຍາວໄປເລີຍເດ້ ສວນກ້ວຍ ສວນກ້ວຍ ສວນອ້ອຍ ຢູ່ທ່າມກາງທຳມະຊາດທີ່ງາມໄປອີກແນວໜຶ່ງ. ທາງຫຼັງເປັນແບັກກຣາວ ພູເຂົາເປັນແບັກກຣາວ. ຄັກເດ້. ໂຕນັ້ນຈະເປັນຄອກໄກ່ເຂົາເຈົ້າ. ມີເຮືອນຢູ່ ມີສວນ ສວນກ້ວຍ ສວນອ້ອຍ ກະຄວາມສຸກຂອງຄົນມັນຢູ່ນີ້ແຫຼະພີ່ນ້ອງເອີຍ. ມື້ໃດບໍ່ມີອາຫານກໍຕັດເອົາປີກ້ວຍມາເປັນອາຫານ ຕົ້ມຈ້ຳແຈ່ວກິນ. ໃນປີກ່ອນໆ ເຂົາເຈົ້າກໍປູກແຄມເຕັມຢູ່ນີ້. ອັນນີ້ຄືທາງອອກໄປພຸ້ນລະ ໄປບ້ານກະດໍ ໄປບ້ານຜາບັງພຸ້ນລະ. ຍາມເຊົ້າຜູ້ບ່າວນີ້ມີທັນຕື່ນແຕ່ນອນແມ່ນບໍ່? ຜູ້ບາງຄົນກະ ສ່ວນຫຼາຍນີ້ຜູ້ບ່າວນີ້ເຂົາຈະມານອນຈຸ້ມກັນ ສີ່ຫ້າຄົນມານອນກັນດຽວແນວນັ້ນນະ ຫຼືຜູ້ຍິງກໍຕາມ ຜູ້ຍິງກໍບາງຄົນກໍໄປນອນນຳກັນ ສອງສາມຫຼັງຄາເຮືອນ ມານອນນຳກັນຈຸ້ມດຽວຫຼັງຄາໜຶ່ງ ປະມານນັ້ນ. ນັ້ນຄືຢູ່ໃນກຸ່ມຜູ້ແຊຜູ້ສາວນະ ເຂົາເຈົ້າຈະນອນນຳກັນ ແລ້ວກາງຄ່ຳກາງຄືນມາ ເຂົາເຈົ້າກໍຊວນກັນໄປລົມຜູ້ສາວ ປະມານນີ້ໄດ໋. ສະເພາະຜູ້ບ່າວນະ ມາແຕ່ໄປຫຼິ້ນໄປອັນນັ້ນ ແລ້ວກະມານອນນະ. ບາງຄົນກໍມາຄ່ອນແຈ້ງແລ້ວກໍນອນເບິດມື້. ຄືວິຖີຂອງຜູ້ບ່າວນະ ຜູ້ສາວຄືກັນ. ແຕ່ຍຸກຄູ່ມື້ນີ້ກໍມີ ຄ່ອຍມີໄປເລີຍແຫຼະ. ສ່ວນຫຼາຍກໍນອນເຮືອນໃຜເຮືອນມັນ ເພາະວ່າຄົນໃນມື້ກ່ອນນະ ຈະເປັນແບບນີ້. ເຮືອນໃນມື້ກ່ອນນະ ຄືເຮືອນຫຼັງນີ້ ໃນມື້ກ່ອນນະ ເຂົາເຈົ້າຈະບໍ່ໄດ້ເຮັດຫ້ອງນອນ. ເຮືອນເຂົາເຈົ້ານະ ຢູ່ໃນນະຈະໂລ່ງເລີຍແບບນີ້. ອັນນີ້ຄືເຮືອນໃນຍຸກບູຮານແຫຼະ ຍຸກບູຮານແບບນີ້ແຫຼະເຮືອນເຂົາເຈົ້າ. ສະນັ້ນລູກຊາຍລູກສາວທີ່ເຕີບໂຕມານີ້ ນີ້ມີຄວາມເປັນສ່ວນໂຕເດ້ ພໍ່ແມ່ກໍນອນຢູ່ນີ້ ດັງຟືນດັງໄຟກໍດັງຢູ່ໃນນີ້ ຢູ່ນຳກັນເບິດເລີຍ ທັງເຮືອນຄົວ ທັງເຮືອນນອນ ພໍ່ແມ່ອີ່ເດ້. ສະນັ້ນເຂົາເຈົ້າຈະຕີໂຕຫ່າງອອກໃນຍາມຄ່ຳ ໃນຍາມຫຼັບນອນ ໃນຍາມຄ່ຳຄືນ ເຂົາເຈົ້າຈະໄປນອນຢູ່ເຮືອນໝູ່ ເຮືອນຄູ່ ຫຼືໄປນອນເຮືອນ ໄປນອນນຳແມ່ຮ້າງນາງໝ້າຍ ປະມານນີ້. ນີ້ ເອົາ ເວົ້າສູ່ກັນຟັງ. ນ້ຳສ້າງບໍ່ນີ້? ນ້ຳສ້າງບໍ່? ໂອ້ ເອົາອັນນີ້ມາ ອັນນັ້ນ ເອົາໄມ້ຢາງໂບງມາມຸງໄວ້ ຢ້ານອັນນັ້ນຕົກ ເດັກນ້ອຍຕົກ ສັດລ້ຽງຕົກ. ອັນນີ້ອາຫານນະ ອາຫານເຊົ້າບໍ່? ລະແວເນາະ. ຢູ່ນີ້ເຮືອນໂຕ? ອໍ ລູກຊາຍເຈົ້າເນາະ. ເອົາ ເປັນພໍ່ຮ້າງລະ. ເມື່ອຕອນໂຕກ່ຽວເຂົ້າບໍ່ທັນປະບໍ່ກັບແມ່ນະ? ຍັງເນາະ. ຍັງ. ຕອນກ່ຽວເຂົ້າຫະ ດູດນຶມະຣາກະ ດູດນຶມ. ໂອ້ ເປັນພໍ່ຮ້າງແລ້ວ. ເມຍຢູ່ບ້ານເຈືອງ. ຢູ່ບ້ານເຈືອງ. ອໍ ຢູ່ນຳແມ່ບາດນີ້. ລູກຢູ່ນຳຈັກຄົນລູກ? ສອງຄົນ. ສອງຄົນຢູ່ນຳລາວນີ້. ໄປນຳເມຍຈັກຄົນ? ບໍ່ມີລູກ. ບໍ່ມີ. ອໍ ໄປລູກຂ້ອຍນີ້. ອໍ ອັນຕະເບິ່ນກ້ອນອັນ. ຕະເບິ່ນກ້ອນ. ເອົາ ເປັນພໍ່ຮ້າງແລ້ວມາປີນີ້. ໂອ້ ງົວຄວາຍທັງເນາະ ສັດລ້ຽງທຸກຄົນ. ປາໂທ້ ຫຼາຍເດ້ຄວາຍເຂົາເຈົ້ານະ ລະດັບ 10 ປາຍ ເກືອບ 20. ຢູ່ເທິງນີ້ຈະເປັນແບ້ ຈັ່ງຊີ້ແຫຼະ ດຳລົງຊີວິດຢູ່ທີ່ພູດອຍ ຈອມດອຍກໍພໍຢູ່ທຸກຄົນ. ມີສັດລ້ຽງ ມີດິນທຳການຜະລິດ ຄັກແລ້ວ ທຳມະຊາດກໍງາມ ມີບ່ອນຕິແຫຼະ. ຮອດຕົກຍາມໜ້າແລ້ງກໍສວານເອົາຂີ້ງົວຂີ້ຄວາຍນີ້ກໍໄປເຊີຜັກ ໄປເຊີສວນ ເຄື່ອງປູກຂອງຝັງຕ່າງໆ ກາຍເປັນຝຸ່ນຄອກນະ. ໂທ້ ມັນກໍຄັກໄປອີກແນວໜຶ່ງ ຢູ່ກັບສວາຍໆນີ້ກໍປ່ອຍໄດ້ນີ້ ປ່ອຍໄປລ້ຽງ. ເຂົາເຈົ້າຈະລ້ຽງຕະຫຼອດແລ້ງຕະຫຼອດປີເລີຍເດ້ ງົວຄວາຍນີ້ ເພາະວ່າເຂົາເຈົ້າປູກມັນຕົ້ນແຖວນີ້ ປູກມັນຕົ້ນ ປູກແຂມ ຢ້ານມັນໄປທຳລາຍເຄື່ອງປູກຂອງຝັງຂອງຄົນອື່ນນະ ຈຳເປັນຕ້ອງໄດ້ລ້ຽງໝົດມື້ເລີຍລະ. ອັນນີ້ຄືຍາມເຊົ້າໆເດ້ທຸກຄົນເອີຍ 6 ໂມງເຊົ້າໆ ຢູ່ທີ່ບ້ານທ່າພີງ ເມືອງເຊໂປນ ແຂວງສະຫວັນນະເຂດເຮົານະ. ສິ່ງທີ່ເຮົາເຫັນນີ້ ໂອ້ໂຫ ມາມື້ນີ້ກະຊື່ນຫູຊື່ນຕາກັບທຳມະຊາດທຸກຄົນນະ. ທຳມະຊາດນີ້ງາມ ມາຍາມໃດງາມຍາມນັ້ນ ຂົງເຂດດິນແດນແຫ່ງພູເຂົາແຫ່ງນີ້ ໂດຍສະເພາະຄືບ້ານທ່າພີງນີ້ ເປັນບ້ານທີ່ອ້ອມຮອບດ້ວຍພູເຂົານະ. ວິຖີຊີວິດຄົນແຖວນີ້ນີ້ ເຮັດໄຮ່ ເຮັດນານະ ນາກໍມີ ຫາມີຫຼາຍ ຜູ້ບາງຄົນກໍເຮັດໄຮ່ແຫຼະ ສ່ວນຫຼາຍໆກໍເຮັດໄຮ່ ພູ ຍ່າງຂຶ້ນພູ. ດຽວນີ້ກຳລັງເລີ່ມ ຜູ້ບາງຄົນກໍສັກເຂົ້າໄຮ່ ມີທັນແລ້ວນະ ຜູ້ບາງຄົນກໍແລ້ວແລ້ວ ສັກເສີແລ້ວ ຝົນມີຕົກຫ້ຳ ກະເຂົ້າມີປົ່ງ ກະມີອຶດທຸກຄົນ. ອັນນີ້ຄືບັນຫາໃນການດຳລົງຊີວິດໃນແຕ່ລະລະດູການທຸກຄົນນະ. ຮອດຍາມແຂມ ເຂົາເຈົ້າຂາຍແຂມ ຮອດຍາມໜໍ່ໄມ້ ເອົາໜໍ່ໄມ້ມາເປັນອາຫານ ຄັກໄດ໋. ນີ້ຄືວິຖີຊີວິດແບບດັ້ງເດີມທີ່ຊຸມເຮົາເອົາມາຝາກພໍ່ແມ່ພີ່ນ້ອງ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.